ໄປ ດຽວເຮົາກໍມາແວະຫຼິ້ນແວະຫົວຈັກໜ້ອຍເນາະ ແລ້ວເຮົາກໍອອກເດີນທາງໄປ. ໄປຢາງໄຟນຳບໍ່ພໍ່? ບໍ່ ບໍ່ໄດ້ຢາງແລ້ວ ບໍ່ໄດ້ຢາງເລີຍເນາະ ມັນແຫ້ງເລີຍ ມັນແຫ້ງແລ້ວເນາະ ຕາກແຫ້ງເປັນທີ່ຮຽບຮ້ອຍແລ້ວ. ອັນໜ່ວຍສ່ຳນີ້ເດ? 150,000 ໂຕນີ້ 150,000. ໂອ້ຍ ກິນຈຽງຫຼາຍເທື່ອແລ້ວເດ້ ຍັງບໍ່ມີຜູ້ບ່າວຢູ່. ໂອ້ຍ ໄດ້. ໄດ້ພົບນວນນາງສາວບ້ານ. ສະບາຍດີພີ່ນ້ອງ ມາພົບກັບບ່າວສຸກສັນອີກຄລິບວິດີໂອໜຶ່ງພີ່ນ້ອງ. ຕອນນີ້ເນາະ ບ່າວສຸກ ແລະກະອ້າຍຕຽງຄາບໜ້າຂາຍ ເດີນທາງມາສອງຄົນຄືເກົ່າພີ່ນ້ອງ. ຕອນນີ້ບ່າວສຸກຢູ່ທີ່ບ້ານນ້ຳເດີນ ເມືອງຄຳເກີດ ແຂວງບໍລິຄຳໄຊພີ່ນ້ອງ. ຈຸດນີ້ກະຖືວ່າກະຈະເປັນຫຼັກ 20 ແຫຼະພີ່ນ້ອງ ເພິ່ນເອີ້ນວ່າເມືອງຫຼັກ 20 ຄືກັນເນາະພີ່ນ້ອງເນາະ. ໃນໝູ່ບ້ານນ້ຳເດີນນີ້ ກະມີທັງຊົນເຜົ່າລາວລຸ່ມ ແລະກະຊົນເຜົ່າລາວສູງ ຫຼືວ່າຊົນເຜົ່າມົ້ງພີ່ນ້ອງ ອາໄສຢູ່ປົນກັນ ແຕ່ວ່າມັນກະຈະມີໂຊນໃຜໂຊນມັນຢູ່ເນາະພີ່ນ້ອງເນາະ. ໃນມື້ນີ້ຫຼັງຈາກທີ່ວ່ານ້ຳຖ້ວມມື້ວານພີ່ນ້ອງ ມື້ນີ້ກະນ້ຳແຫ້ງແລ້ວ ເພາະວ່າມື້ວານບ່າວສຸກກັບອ້າຍຕຽງຄຳຫັ້ນເຂົ້າໄປ ແຕ່ວ່ານ້ຳຖ້ວມທາງພີ່ນ້ອງ. ພໍດີມື້ນີ້ເນາະ ນ້ຳມັນແຫ້ງແລ້ວ ບ່າວສຸກກັບອ້າຍຕຽງຄຳກະເລີຍເຂົ້າໄປພີ່ນ້ອງ ເຂົ້າໄປຮອດ ແມ່ນມື້ກ່ອນເຂົ້າໄປບໍ່ຮອດ. ເຊິ່ງໃນວິດີໂອນີ້ກະບ່າວສຸກໄດ້ມາແວ່ຢູ່ທີ່ຮ້ານສາວຊາຍພີ່ນ້ອງ ນ້ອງຊາຍເນາະ ສາວຊາຍ ເປັນຊົນເຜົ່າມົ້ງພີ່ນ້ອງ ເພິ່ນກະຢູ່ນີ້ ເພາະວ່າບ່າວສຸກ ແລະ ອ້າຍຕຽງຄຳກະມາເມື່ອປີກາຍນີ້ພີ່ນ້ອງ ຊ່ວງບຸນກິນຈຽງເນາະ. ດຽວນີ້ກະໃກ້ຊິຮອດບຸນກິນຈຽງມາແລ້ວ ຍັງອີກປະມານ 3-4 ເດືອນຂ້າງໜ້າກະໜ້າຈະແມ່ນບຸນກິນຈຽງຂອງຊົນເຜົ່າມົ້ງພີ່ນ້ອງ ປີໃໝ່ຊົນເຜົ່າມົ້ງເນາະ ຂອງທຸກໆປີ. ໃນວິດີໂອນີ້ກະບ່າວສຸກກະມາແວ່ຫຼິ້ນໜ້ອຍໜຶ່ງ ແລ້ວກະຊື້ຂອງເນາະ ອ້າຍຕຽງຄຳຊື້ຂອງໄປແຈກຂະໜົມ ແຕ່ວ່າມື້ກີ້ຫັ້ນແຈກແລ້ວແຫຼະ ແຕ່ວ່າບ່າວສຸກບໍ່ໄດ້ຖ່າຍວິດີໂອເນາະ ເພາະວ່າຢ້ານມັນຜິດກົດຊຸມຊົນ. ແລ້ວກໍບ່າວສຸກເນາະ ຕອນຂາກັບກະໄດ້ໄປແວ່ເບິ່ງເພິ່ນສານຕິບເຂົ້າ ສານຕິບເຂົ້າກັບທໍຜ້າເນາະ ທໍຜ້າ ອັນນີ້ກະຄືສານ ວ່າແທ້ເພິ່ນຊື້ແນວໃດ ຕຳສິ້ນນັ້ນເອງ ບ້ານບ່າວສຸກເນາະ. ດຽວໄປເບິ່ງບັນຍາກາດໃນຄລິບວິດີໂອນີ້ກັນເລີຍພີ່ນ້ອງ. ໄປເອີ້ນໂລເລເລ ຜູ້ອັນນັ້ນພຸ້ນ ຊື່ມະນີວານເນາະ ມະນີວານ ໝູ່ເພິ່ນ ມາປີນີ້ເພິ່ນມີລູກແລ້ວ ໃຫ້ເວົ້າຫຍອກໆໆໆ ຫຼານ ມີນ້ອງແລະຫຼານ ນ້ອງຫຼານ. ອັນນີ້ເປັນນ້ອງບໍ່ ຜູ້ນີ້? ຜູ້ນີ້ລະ ຜູ້ນີ້ກະຫຼານຜູ້ດຽວ ນີ້ກະຫຼານ ຜູ້ນີ້ເປັນເອື້ອຍ ຜູ້ນີ້ເປັນນ້ອງ. ໂອ້ ສ່ຳກັນເລີຍ ລຽນໆກັນເລີຍ ໄວ້ນຸ່ງຕົງ. ໄປ ດຽວເຮົາກະມາແວະຫຼິ້ນແວະຫົວຈັກໜ້ອຍເນາະ ແລ້ວເຮົາກະອອກເດີນທາງໄປຕໍ່. ແຕ່ວ່າເຊົ້າບໍ່ມາ ດົນໆ ດົນໆ ລະຈັ່ງມາຢາມນ້ອງເພິ່ນໜ້ອຍໜຶ່ງ ພໍໄດ້ຊື້ນັ້ນຊື້ນີ້ຊ່ອຍເພິ່ນ ເພາະວ່າຄືມີຮ້ານນ້ອຍໆແບບຊີ້ນະ. ໂອ້ ບໍ່ໄປ ບໍ່ໄປ ຢູ່ໃນຊຸມຊົນແບບຊີ້ນະ ຖ້າເຮົາສົ່ງເສີມກັນໄດ້ ເຮົາກະສົ່ງເສີມເນາະ ເພາະວ່າ ນີ້ພີ່ນ້ອງ ຕອນນີ້ກະຈະໄດ້ກຽມກັບ ກັບກັນເດີສາວຊາຍ. ດົນໆຈັ່ງໄດ້ມາຕັ້ງແຕ່ ຕົກໃຈມາເຫັນອັນເດັກນ້ອຍຫຼາຍໆ ເອົ້າ ເພິ່ນຄືຊິໄດ້ລູກໄວ ໂອ້ ຄືຄົນເຖົ້າລະນີ້ນະ. ກະແມ່ນແຕ່ຈຽງເນາະ ຈຽງ ໂອ້ ບໍ່ ບໍ່ ຊ່ວງເຕດນະ ຊ່ວງຈຽງ ຊ່ວງກິນຈຽງ ແຕ່ວ່າກະ 2-3 ເດືອນກະຮອດຈຽງແລ້ວເນາະ. ຊິຮອດອີກແລ້ວບັດນີ້ ເດືອນທີ 2 ກ່ຽວເຂົ້າໝົດແລ້ວກະຊິຮອດແລ້ວ. ໂອ້ຍ ກິນຈຽງຫຼາຍເທື່ອແລ້ວເດ້ ຍັງບໍ່ມີຜູ້ບ່າວຢູ່. ໂອ້ ຫຼາຍເທື່ອລະ ບໍ່ມີຜູ້ບ່າວເລີຍ. ປົກກະຕິນີ້ ຮອດຍາມກິນຈຽງນີ້ເປັນລະດູການທີ່ເພິ່ນເອີ້ນວ່າເທດສະການເນາະ ເທດສະການຫາຄູ່ນະ ຂອງບ່າວສາວຊົນເຜົ່າມົ້ງ ເຂົາເຈົ້າກະຊິໄປຫາຄູ່ກັນຢູ່ງານກິນຈຽງ. ແຕ່ມາຫານ້ອງຊາຍນີ້ສອງງວດເດີ ມາງວດສາມແລ້ວໃຫ້ມີຜູ້ບ່າວເດີ. ຄັນບໍ່ມີຜູ້ບ່າວ ອ້າຍສຸກຊິເອົາໄດ໋ ນ້ອງຊາຍ. ໄດ້ ຄັນບໍ່ມີຜູ້ບ່າວແລ້ວ ອ້າຍສຸກເອົາໄດ໋. ໄປພີ່ນ້ອງ ຈະເດີນທາງກັບກ່ອນ ກັບກ່ອນເດີ. ແລ້ວພີ່ນ້ອງ ຫຼັງຈາກອອກມາໜ້ອຍໜຶ່ງກໍໄດ້ມາແວ່ອີກຢູ່ບ່ອນໜຶ່ງພີ່ນ້ອງ ບ່ອນ ແຄມທາງນີ້ແຫຼະພີ່ນ້ອງ ບັນຍາກາດດີແຮງ. ຍັງບໍ່ທັນໄດ້ຖາມຊື່ເຈົ້າຂອງເຮືອນຊ້ຳ ໄປກ່ອນເລີຍ. ເອີ ພີ່ນ້ອງ ຢູ່ນີ້ເພິ່ນເຫັນເພິ່ນຕຳຊີ້ນຫວາ ອັນນັ້ນລະ. ເອີ ແມ່ນແທ້ໆ ພີ່ນ້ອງເອີຍ ຕຳຊີ້ນດີໆ. ເອີ ເດ້ ເອີ ບ່າວສຸກຄິດວ່າມັນເປັນເສັ້ນນັ້ນອັນນັ້ນ ແຕ່ບໍ່ແມ່ນພີ່ນ້ອງ ເພິ່ນ ມັນປະສົມກັນ ມັນປະສົມກັນ ແລ້ວເພິ່ນມາແຍກອອກມາບ່ອນນີ້ພີ່ນ້ອງ ແຍກໄປທາງນັ້ນ. ໄວລຸ້ນ ໄປທາງໃດໄວລຸ້ນ? ພັກຮຽນຊ່ວງນີ້. ເອີ ແລ້ວວຽກແລ້ວບໍ່? ແລ້ວໄຮ່ແລ້ວນາແລ້ວບໍ່? ແລ້ວລະ. ເອີ ໄປຢູ່ລາວຊ່ວງນີ້. ເອີ ພີ່ນ້ອງ ກໍຄືຜູ້ບ່າວນ້ອຍ ບ້ານນ້ຳເດີນເນາະ. ເອີ ຮຽນຮອດຫ້ອງໃດແລ້ວລະ? ມ.3 ມ.3 ແລ້ວ. ໂອ້ ມ.3 ຂຶ້ນ ມ.4 ແລ້ວ ເດ້ ປີໜ້າກໍ ມ.4 ແລ້ວ. ກະຫ້ອງ ມ.3 ແລ້ວພີ່ນ້ອງ ເພາະວ່າມັດທະຍົມຕົ້ນກະ ມ.4 ເນາະ ມັດທະຍົມຕົ້ນ ມ.4 ຍັງອີກປີໜຶ່ງ. ອ້າວ ເຮັດຫຍັງຄືຄົນຫຼາຍແທ້ ຊຸມນຸມເນາະ ລົມກັນ. ອັນນີ້ກໍຄືບັນຍາກາດຢູ່ບ້ານນ້ຳເດີນ. ຂອບໃຈເດີລະ ຂອບໃຈ. ນີ້ກໍຄືຕີນລົດໄຖ. ເປັນວັດຖຸດິບທີ່ໃຊ້ໄດ້ດົນຫັ້ນນະ. ຫຼັງຈາກສານນີ້ແລ້ວ ເອົາໄປຍ່າງໄຟນຳບໍ່ພໍ່? ບໍ່ໄດ້ຍ່າງລະ ບໍ່ໄດ້ຍ່າງເລີຍເນາະ ມັນແຫ້ງເລີຍ ມັນແຫ້ງແລ້ວເນາະ ຕາກແຫ້ງເປັນທີ່ຮຽບຮ້ອຍແລ້ວ. ອັນໜ່ວຍສ່ຳນີ້ເດ? 150,000 ໂຕນີ້ 150,000. ຕີນກະ ຕີນນີ້ລະໃຊ້ໄມ້ຫຍັງ? ເຄືອເຂົາວິດ ເຄືອເຂົາ ເຂົາວິດ ເຄືອເຂົາຂໍນະ ເຄືອໜາມຂໍນີ້. ໂອ້ ໂຕນີ້ມັນຊິ ມັນທົນ ມັນທົນ ມັນບໍ່ແຕກ ຕີນມັນນີ້ ຕີນເນາະ. ຕິບນີ້ໃຊ້ 10 ປີ. ຄັກໆໆ ພີ່ນ້ອງ ນ້ຳໜັກ 70 ໂລນີ້ຂຶ້ນໄດ້ ຕິບແບບນີ້ນະ. ໂອ້ ຄືນ້ຳໜັກສ່ຳລູກນີ້ ເອີ ໄດ້ ຂຶ້ນງ່ອຍເລີຍ. ເອີ ໄດ້ ໄດ້ເລື່ອງ ໄດ້ເລື່ອງ. ເອົາ ພິສູດເບິ່ງ ພໍ່ທຽບເບິ່ງເດີ. ເອີ ນີ້ ໂອ້ 53 ໂລ. ໂອ້ ໂອ້ ຂອງແທ້ ຂອງແທ້ນີ້ ຂອງແທ້ ຮັບປະກັນ ຮັບປະກັນ 10 ປີ ຮັບປະກັນອາຍຸການໃຊ້ງານ 10 ປີ. ເອີ ຖືວ່າຂຶ້ນຢຽບໄດ້. ເອີ ແຕ່ວ່າ 10 ປີນີ້ ໂຕນີ້ມັນຍັງເລີຍ ບໍ່ໄດ້ຂາດງ່າຍເລີຍ. ເອີ ມັນຂາດແຕ່ຕຸບໍ ຫຼືວ່າໝາຍຫຍິບນີ້ເນາະ. ເອີ ໂຕນີ້ມັນທົນ ເພາະວ່າເຮັດທົນທານ ເພິ່ນພິສູດ ເຮັດຮັບປະກັນເນາະ. ຮັບປະກັນ. ອັນນີ້ລູກຂໍອະນຸຍາດພິສູດນຳໄດ້ບໍ່? ໄດ້. ໂອ້ຍ ຊິບໍ່ໄປໂທດເພິ່ນຊະບໍເນາະພີ່ນ້ອງ. ເພິ່ນວ່າຂຶ້ນງ່ອຍໄດ້ເລີຍ ເພິ່ນເວົ້າ ຮັບປະກັນ. ໂອ້ຍ ນ້ຳໜັກລູກຫຼາຍໂພດ 60 ປາຍພຸ້ນ. ຢຽບສອງຂ້າງນີ້ໄດ້ ບໍ່ເປັນຫຍັງ. ໂອ້ຍ ໃຫ້ເພິ່ນພິສູດຕົວນີ້ກໍພໍລະ. ເຄິ່ງນີ້ ຢ້ານມັນລຸເນາະ ເຄິ່ງ. ເອີ ເພາະຕ້ອງຂອບພີ່ນ້ອງ ຕ້ອງຂອບແບບວ່າເຂດນີ້ນະ ຄືມັນບໍ່ທົນເທົ່າ ແຕ່ບໍ່ແມ່ນບໍ່ທົນ ຄວາມໝາຍຄືຈຸດນີ້ເປັນຈຸດທີ່ເປາະບາງທີ່ສຸດເນາະ. ຄັນວ່າຂຶ້ນວ່າເດັກນ້ອຍມາງ່ອຍນີ້ຫັ້ນນະ. ເອີ ເດັກນ້ອຍ ງ່ອຍຢຽບຂອບນີ້ ໂອ້ ສະບາຍ. ຄັນອີ່ພໍ່ນີ້ນ້ຳໜັກ 50 ກວ່າ ຂຶ້ນຢຽບສະບາຍເລີຍ. ປາດໂທ້ ເຮົາບໍ່ພິສູດດອກ ອີ່ພໍ່ເພິ່ນພິສູດມາໃຫ້ພວກເຮົາເບິ່ງລະເນາະ. ແລ້ວກະຍັງອີກໜຶ່ງວິຖີຊີວິດທີ່ບ່າວຕຽງຢາກນຳສະເໜີ ນັ້ນກໍຄືຍັງມີອີ່ແມ່ອີກພຸ້ນ ທາງພຸ້ນເຫັນບໍ່? ເອີ ຕຳຫູກ. ທາງນີ້ສານ ແມ່ກໍຕຳຫູກ ທາງນັ້ນຕຳ ຂາຍອັນນັ້ນແຫຼະ. ດຽວຈຶ່ງຖາມເບິ່ງວ່າລາຍຮັບເພິ່ນເປັນຈັ່ງໃດເນາະ. ອັນນີ້ໄດ້ໜ່ວຍເທົ່າໃດນີ້ພໍ່ ທາງນີ້? ເພິ່ນກໍກຳລັງສານຕິບເຂົ້າ. 120,000 ອັນນີ້ກໍຈະເປັນຫວາຍພີ່ນ້ອງ. 120,000 ສ່ຳກັນບໍ່ໂຕນີ້? ເປັນຫວາຍແທ້ໆເລີຍ. ໂຕນີ້ 100,000 ເຕັມ. ໂຕນີ້ 100,000 ຍັງບໍ່ທັນໄດ້ໃສ່ຕີນເນາະ. ອາດຈະເປັນ ໜ່ວຍໃຫຍ່ກໍ 400,000 ເພິ່ນປັ່ນຝ້າຍເນາະ ໂຕນັ້ນ. ເອີ ເຂົາເອີ້ນວ່າພຽນ ພຽນ. ມັນເປັນແນວໃດ? ປັ້ນຝ້າຍເນາະ ແມ່ນບໍ່? ເອີ ເອົາໃສ່ນີ້ເດ້. ເອີ ໃສ່ຢູ່ນີ້. ເອີ ເອົາຫຼອດໃສ່ນີ້ ຫຼອດຝ້າຍຫັ້ນເນາະ. ເອີ ໃສ່ນີ້. ຊື່ຫຍັງກໍຂໍອະນຸຍາດຖາມ. ເອົາຝ້າຍແຊ່ກັນ. ກໍໃຫ້ຝ້າຍມັນພັນກ່ອນເນາະ. ເອີ ໃຫ້ມັນກ່ຽວເຂົ້ານີ້. ອັນນີ້ກໍເຮັດເອງ. ເອີ ເອົາໄປດີໆ ເຄື່ອງປັ້ນຝ້າຍ. ແລ້ວຄວາມຮູ້ພວກນີ້ເຮົາເອົາມາແຕ່ໃສ? ແຕ່ກ່ອນ ປັ້ນເອົາ ອັນນັ້ນເນາະ ເອົາຫາເຮືອນແລ້ວເຮົາລະກຳລັງສ້າງຄອບຄົວນະ ເຮົາລະມັນຫຼາຍວຽກຫັ້ນນະ ເຮົາລະປະແລ້ວ ບັດນີ້ລະເຖົ້າແລ້ວມາ ຈຶ່ງມາຕຳອີກ. ແຕ່ຄວາມຮູ້ພື້ນຖານເຮົາມີແຕ່ດົນແລ້ວ. ເອີ ແຕ່ຮຽນຫ້ອງ ປ.1 ປ.2 ຫັ້ນລະ ຮຽນຕຳໂຕນີ້. ເລີ່ມຮຽນເນາະ ຕັ້ງແຕ່ນ້ອຍເລີຍ ຄັນຊິເວົ້າໜ້ອຍໜຶ່ງ. ບັດນີ້ເຮົາຕຳເປັນອາຊີບເລີຍ. ເຈົ້າ. ເພາະວ່າ ຕຳເປັນອາຊີບ ເພາະວ່າຄັນຊິວ່າແລ້ວກໍເປັນວຽກທີ່ມັນເບົາກວ່າ ເພາະວ່າຜູ້ທີ່ອາຍຸເລີ່ມຢາກຫຼາຍໆ ກໍຊິມີຄວາມໄປເຮັດວຽກໜັກຄືໄວໜຸ່ມບໍ່ໄດ້ແລ້ວນະ. ເຈົ້າ. ເພິ່ນກໍເລີຍມາໃຊ້ເວລາໃນການຕຳຫູກທໍໄໝຢູ່ນະ. ໄໝນີ້ເອົາມາແຕ່ໃສແມ່? ໄໝ ບໍ່ແມ່ນໄໝ. ບໍ່ແມ່ນໄໝ ຝ້າຍ ຝ້າຍບໍ່ໂຕນີ້? ໂຕເຫຼືອງໆຫັ້ນເດ. ໂຕເຫຼືອງໆກໍຝ້າຍ. ຝ້າຍຄືກັນເນາະ. ແມ່ຊື້ມາແຕ່ຕະຫຼາດຫຼັກ 20. ອັນນີ້ນີ້ເພິ່ນເອີ້ນວ່າຕຳຫຍັງ? ຕຳຕີນສິ້ນ. ຕີນສິ້ນນີ້ເນາະ. ຕີນໜຶ່ງຍາວຈັກແມັດແມ່? ຕີນໜຶ່ງກໍຍາວແມັດຕ້ອງກີ້ນີ້ລະ. ເອີ ແລ້ວເຮົາຂາຍກັນຈັ່ງໃດ? ຂາຍຕີນໜຶ່ງ 400,000. 400,000. ເຈົ້າ. 400,000 ນີ້ຈົນເບິດນີ້ເລີຍ? ເອີ. ປາດໂທ້ ຈົນສຸດນີ້ 400,000. ບັດນີ້ຕົ້ນທຶນເຮົາເດ? ຕົ້ນທຶນລ້ານປາຍໜ້ອຍໜຶ່ງ. ລ້ານປາຍ. ເຈົ້າ ລ້ານ 4 ລ້ານ 5 ນີ້ລະ. ເອີ ແລ້ວເບິດລ້ານ 4 ລ້ານ 5 ນີ້ ຖ້າເຮົາຕຳນີ້ໄດ້ປະມານເທົ່າໃດ? ແມ່ເຮັດຢູ່ 20 ຕີນ. ຊຸດໜຶ່ງ 20 ຕີນ. 20 ຕີນ. ຕີນລະ 400,000. ເຈົ້າ. ກໍຊິປະມານ 8 ລ້ານ. ແຕ່ໃຫ້ເຂົ້າໃຈວ່າໄລຍະເວລາ ເຈົ້າ ເນາະແມ່ເນາະ. ເຈົ້າ. ມື້ໜຶ່ງຕັ້ງຕຳອີ່ຫຼີນີ້ໄດ້ປະມານຈັກແມັດ? ບໍ່ໄດ້ແມັດຫຼອກລູກ. ບໍ່ໄດ້ເນາະ. ໄດ້ແຕ່ສາມ ເຂົາຮ້ອງວ່າໂຕອັນນີ້ ໂຕໜຶ່ງ. ຮ້ອງວ່າໂຕໜຶ່ງລະ ເຮົາຕຳເປັນມື້ນີ້ ແມ່ຕຳໄດ້ແຕ່ສີ່ໂຕ ສາມໂຕ ສຳຄັນສູງສຸດໄດ້ສີ່ໂຕ. ເຮົາກໍຕ້ອງໄດ້ພັກແດ່ເນາະ. ເຈົ້າ. ເພາະມັນໄດ້ຜູກໄດ້ມັດອີກໄດ໋ ພີ່ນ້ອງເບິ່ງແມ. ເພາະວ່າເຮົາເຮັດດ້ວຍມືເດ້ເນາະ. ເຈົ້າ. ມັນກໍເລີຍໃຊ້ເວລາ ກໍສົມກັບໄລຍະເວລາແຫຼະ. ລາຄາກໍໄດ້ ແລ້ວຕຳຈົນສຸດ ອັນ ຕຳຈົນສຸດນີ້ ຈົນສຸດກໍອັນນີ້ນີ້ ໃຊ້ເວລາຈັກເດືອນ? ແມ່ຕຳ ຈະຫາຕຳນີ້ໄດ້ 10 ຕີນ 10 ໂຕນີ້ລະ. ເຖິງແມ່ຂາຍຫົກຕີນ. ສ່ວນຫຼາຍຄົນຢູ່ໃສມາຊື້? ຢູ່ບ້ານນີ້ລະ. ຄົນຢູ່ບ້ານນີ້. ເຈົ້າ. ເຂົາເຈົ້າຊົມໃຊ້ຢູ່ບ້ານນີ້ເລີຍເນາະ. ເຈົ້າ. ເອີ ແລ້ວລາຍລັກອັກສອນຕີນມັນນີ້ ເຮົາຄິດເອງບໍ່ ຫຼືວ່າຈັ່ງໃດ ຫຼືວ່າມັນເປັນລາຍມາແລ້ວ? ເປັນລາຍມາ ເປັນລາຍມາລະ ແມ່ລະເຖົ້າແລ້ວເດ້. ແມ່ເຮັດເອງກໍເປັນນະ ແຕ່ວ່າມັນເຖົ້າແລ້ວລະບໍ່ເຫັນຮຸ່ງກໍ ບໍ່ເຫັນຮຸ່ງຄອດນະ. ລະເຂົາເຮັດມາລະ ຕ້ອຍເອົາ ຕ້ອຍໃສ່ເຂົານີ້. ແມ່ບໍ່ເຫັນຮຸ່ງນະ. ໂດຍ ໂດຍ ແຕ່ກ່ອນເຮົາກໍເຮັດເອງນີ້ແຫຼະເນາະ. ເຈົ້າ. ໂດຍ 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 ໂອເຄ ເອົາ ຈັ່ງໃດກະ ຖ້າທາງນອກຢາກມາຊື້ຊ່ອຍເພິ່ນກະສາມາດມາໄດ້ເນາະ ຢູ່ບ້ານນ້ຳເດີນ. ໄດ້. ຢູ່ບ້ານນ້ຳເດີນ ຈັ່ງໃດກະມາເບິ່ງ. ໃຜຕ້ອງການລະໄດ້. ໂດຍ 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 ກະມາເບິ່ງນຳເພິ່ນ ເພາະວ່າຄັນຊິວ່າແລ້ວກະ ສິ່ງທີ່ເຮັດດ້ວຍເຫື່ອດ້ວຍແຮງດ້ວຍມືນີ້ ມີຄຸນຄ່າແນ່ນອນພີ່ນ້ອງ ມີຄຸນຄ່າທາງພູມປັນຍາ ມີຄຸນຄ່າທາງດ້ານສິລະປະ. ຈັ່ງໃດກໍມາອຸດໜູນເພິ່ນແດ່ເດີ ເພື່ອເປັນການສ້າງລາຍຮັບໃຫ້ກັບຄອບຄົວເພິ່ນເນາະ. ຂອບໃຈເດີແມ່ເດີ. ເຈົ້າ. ເອີ ຂອບໃຈເດີ. ເອີ ຢູ່ບ້ານເຮົາຄືຊິແບບເພິ່ນຕຳຊີ້ນຫຼາຍຢູ່ແມ່ນເນາະ. ເຈົ້າ. ຕຳຊີ້ນຫຼາຍເຮືອນຢູ່ເນາະ. ເຈົ້າ. ຢູ່ບ້ານເຮົາເນາະ. ໂດຍ ໂດຍ ພີ່ນ້ອງ ອັນນີ້ຈະສານ ເພາະອັນນີ້ກໍພວກສານເອົາວະ ສານເອງວະ? ອັນນີ້ລະ ຊື້ນຳເຂົາເຈົ້າ. ເອີ ປາ ມັນຊິໄປຂວ້າງປາໃຫຍ່ແທ້. ຂວ້າງປາໃຫຍ່ ຂວ້າງນຳເທີນເດ້. ເອີ. ໄປນຳເທີນເດ້. ເອີ. ຜູ້ຊາຍໄປ ມື້ໜຶ່ງໄດ້ສອງໂຕ. ບໍ່ໄດ້ອະ. ປາໃຫຍ່ເນາະ. ເຈົ້າ ປາເປັນ 3-4 ໂລພຸ້ນແຫຼະ. ໂອ້ ປາໃຫຍ່. ເຈົ້າ. ນີ້ພີ່ນ້ອງ ທາງນີ້ກໍເພິ່ນກໍສານ ວິທີສານ ເພິ່ນກໍຊ່ຽວຊານຂະໜາດນັ້ນເນາະ. ພີ່ນ້ອງ ດຽວມາຮອດນີ້ ບ່າວສຸກຂໍຈົບຄລິບໄວ້ແຕ່ສ່ຳນີ້ກ່ອນພີ່ນ້ອງ. ຈັ່ງໃດກໍຝາກຕິດຕາມຄລິບຂອງບ່າວສຸກແດ່ເນາະ ວ່າຕໍ່ໄປບ່າວສຸກໄປທາງໃດນັ້ນເອງພີ່ນ້ອງ. ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.